ອນເຊົ້າຂອງມື້ວັນທີ 17 ກຸມພາ 2026 ປະທານປະເທດຮັບສານຕາຕັ້ງຈາກທ່ານທູດຕ່າງປະເທດຈຳນວນເຈັດທ່ານ ເພື່ອດຳລົງຕຳແໜ່ງເປັນເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມປະຈຳ ສປປ ລາວ ແລະ ມອບສານຕາຕັ້ງໃຫ້ແກ່ບັນດາເອກອັກຄະລັດຖະທູດແຕ່ງຕັ້ງຂອງ ສປປ ລາວ ຈຳນວນສາມທ່ານ ເພື່ອໄປປະຈຳຢູ່ຕ່າງປະເທດ. ທຳນຽບປະທານປະເທດ, ພະນະທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງ ສປປ ລາວ ໄດ້ຕ້ອນຮັບການເຂົ້າຍື່ນສານຕາຕັ້ງຂອງບັນດາທູດແຕ່ງຕັ້ງຕ່າງປະເທດຈຳນວນເຈັດທ່ານ ເພື່ອດຳລົງຕຳແໜ່ງເປັນເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມປະຈຳ ສປປ ລາວ ຊຶ່ງມີລາຍລະອຽດດັ່ງນີ້. ໜຶ່ງ, ທ່ານນາງ ຄອງຄະນິດ ລັກຈະເລີນ ເອກອັກຄະລັດຖະທູດແຕ່ງຕັ້ງແຫ່ງລາຊະອານາຈັກໄທ ປະຈຳ ສປປ ລາວ ມີສຳນັກງານຕັ້ງຢູ່ນະຄອນຫຼວງວຽງຈັນ. ສອງ, ທ່ານ ເປັກກາ ວູຕິໄລເນີນ ເອກອັກຄະລັດຖະທູດແຕ່ງຕັ້ງແຫ່ງສາທາລະນະລັດແຟງລັງ ປະຈຳ ສປປ ລາວ ມີສຳນັກງານຕັ້ງຢູ່ນະຄອນຫຼວງຮ່າໂນ້ຍ ສສ ຫວຽດນາມ. ສາມ, ທ່ານ ຮານີ ມຸສຕາຟາ ຣັດຊານ ເອກອັກຄະລັດຖະທູດແຕ່ງຕັ້ງແຫ່ງສາທາລະນະລັດອາຣັບເອຢິບ ປະຈຳ ສປປ ລາວ ມີສຳນັກງານຕັ້ງຢູ່ນະຄອນຫຼວງຮ່າໂນ້ຍ ສສ ຫວຽດນາມ. ສີ່, ທ່ານ ອິຣັກລີ ອາຊາຊິວິລີ ເອກອັກຄະລັດຖະທູດແຕ່ງຕັ້ງແຫ່ງຊອກຊີ ປະຈຳ ສປປ ລາວ ມີສຳນັກງານຕັ້ງຢູ່ກົວລາລັມເປີ ມາເລເຊຍ. ຫ້າ, ທ່ານນາງ ຄາທີນາ ວີຊາ ເອກອັກຄະລັດຖະທູດແຕ່ງຕັ້ງແຫ່ງສາທາລະນະລັດອົດສະຕຣິດ ປະຈຳ ສປປ ລາວ ມີສຳນັກງານຕັ້ງຢູ່ບາງກອກ ປະເທດໄທ. ຫົກ, ທ່ານ ຣາລຸສ ເກຣິສ ເອກອັກຄະລັດຖະທູດແຕ່ງຕັ້ງແຫ່ງສາທາລະນະລັດລິດຕູເນຍ ປະຈຳ ສປປ ລາວ ມີສຳນັກງານຕັ້ງຢູ່ສິງກະໂປ. ເຈັດ, ທ່ານ ອາເລັກຊານເດີ ມິໂຊບຊິນ ເອກອັກຄະລັດຖະທູດແຕ່ງຕັ້ງແຫ່ງສາທາລະນະລັດສະໂລວັກ ປະຈຳ ສປປ ລາວ ມີສຳນັກງານຕັ້ງຢູ່ບາງກອກ ປະເທດໄທ. ໃນໂອກາດນີ້, ພະນະທ່ານ ທອງລຸນ ສີສຸລິດ ກໍໄດ້ສະແດງຄວາມຍິນດີຕ້ອນຮັບ ແລະ ຊົມເຊີຍບັນດາທູດທີ່ໄດ້ຖືກແຕ່ງຕັ້ງໃຫ້ມາດຳລົງຕຳແໜ່ງເປັນເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມຄົນໃໝ່ປະຈຳ ສປປ ລາວ ໃນຄັ້ງນີ້. ພ້ອມທັງໄດ້ສະແດງຄວາມເຊື່ອໝັ້ນວ່າ ດ້ວຍປະສົບການທາງດ້ານການທູດ, ບົດຮຽນ ແລະ ຄວາມຮູ້ຄວາມສາມາດທີ່ອຸດົມສົມບູນຂອງບັນດາທ່ານທູດ ຈະຊ່ວຍສືບຕໍ່ຊຸກຍູ້ ແລະ ສົ່ງເສີມສາຍພົວພັນມິດຕະພາບ ແລະ ການຮ່ວມມືອັນດີ ທັງໃນຂອບສອງຝ່າຍ ແລະ ຫຼາຍຝ່າຍ ໃຫ້ນັບມື້ໄດ້ຮັບການພັດທະນາຍິ່ງໆຂຶ້ນ. ຊຸກຍູ້ການແລກປ່ຽນຢ້ຽມຢາມຊຶ່ງກັນແລະກັນຂອງບັນດາການນຳຂັ້ນສູງ, ຈົນເຖິງການໄປມາຫາສູ່ລະຫວ່າງປະຊາຊົນດ້ວຍກັນ, ເສີມຂະຫຍາຍການຮ່ວມມືທາງດ້ານການຄ້າ, ການລົງທຶນ, ການທ່ອງທ່ຽວ ແລະ ຂະແໜງການອື່ນໆທີ່ມີທ່າແຮງນຳກັນ. ຊຸກຍູ້ການຈັດຕັ້ງປະຕິບັດບັນດາບົດບັນທຶກຄວາມເຂົ້າໃຈທີ່ສອງຝ່າຍໄດ້ຮ່ວມກັນລົງນາມໃຫ້ປາກົດຜົນເປັນຈິງ. ພ້ອມນີ້ກໍສະເໜີໃຫ້ບັນດາທູດໄປຢ້ຽມຢາມບັນດາແຂວງຕ່າງໆຂອງ ສປປ ລາວ ເພື່ອເບິ່ງການພັດທະນາຕົວຈິງຂອງແຂວງ, ຊ່ວຍຍາດແຍ່ງ ແລະ ຂົນຂວາຍບັນດານັກທຸລະກິດ, ນັກລົງທຶນທີ່ມີຄວາມສົນໃຈເຂົ້າມາລົງທຶນຢູ່ ສປປ ລາວ ໃຫ້ຫຼາຍຂຶ້ນ. ໃນຂະນະດຽວກັນ, ບັນດາທູດຕ່າງປະເທດກໍໄດ້ສະແດງຄວາມຂອບອົກຂອບໃຈຕໍ່ຄຳເວົ້າອັນຈົບງາມ ແລະ ກະການຕ້ອນຮັບອັນອົບອຸ່ນ, ພ້ອມທັງໄດ້ສະແດງຄວາມໝາຍໝັ້ນວ່າຈະສືບຕໍ່ຊຸກຍູ້ສົ່ງເສີມສາຍພົວພັນມິດຕະພາບ ແລະ ການຮ່ວມມືອັນດີໃຫ້ປາກົດຜົນເປັນຈິງ ແລະ ມີປະສິດທິຜົນສູງສຸດ ເພື່ອນຳເອົາຜົນປະໂຫຍດມາສູ່ປະເທດຊາດ ກໍຄືປະຊາຊົນຂອງທັງສອງປະເທດ. ພະນະທ່ານ ທອງລຸນ ສີສຸລິດ ກໍໄດ້ມອບສານຕາຕັ້ງໃຫ້ແກ່ບັນດາເອກອັກຄະລັດຖະທູດແຕ່ງຕັ້ງຂອງ ສປປ ລາວ ຈຳນວນສາມທ່ານ ເພື່ອໄປປະຈຳຢູ່ຕ່າງປະເທດ ປະກອບມີ: ໜຶ່ງ, ທ່ານ ໃບມົວ ໄຊຍະວົງ ເອກອັກຄະລັດຖະທູດແຕ່ງຕັ້ງແຫ່ງ ສປປ ລາວ ປະຈຳສະຫະລາຊະອານາຈັກອັງກິດ ແລະ ອຽກລັງເໜືອ. ສອງ, ທ່ານ ສອນໄຊ ວັນນະໄຊ ເອກອັກຄະລັດຖະທູດແຕ່ງຕັ້ງແຫ່ງ ສປປ ລາວ ປະຈຳລາຊະອານາຈັກກຳປູເຈຍ. ສາມ, ທ່ານ ເກີລໍ ຢາງກໍ ເອກອັກຄະລັດຖະທູດແຕ່ງຕັ້ງແຫ່ງ ສປປ ລາວ ປະຈຳລັດກູເວດ. ໃນໂອກາດດັ່ງກ່າວ, ບັນດາທ່ານ ທອງລຸນ ສີສຸລິດ ກໍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ທ່ານເອກອັກຄະລັດຖະທູດແຕ່ງຕັ້ງທັງສາມທ່ານ ທີ່ຈະໄປປະຕິບັດໜ້າທີ່ການທູດຢູ່ຕ່າງປະເທດ, ພ້ອມທັງໄດ້ມີຄຳເຫັນຊີ້ນຳໃຫ້ຈົ່ງສືບຕໍ່ປະກອບສ່ວນສຸມທຸກເຫື່ອແຮງ ແລະ ຄວາມຮູ້ຄວາມສາມາດຂອງຕົນ ເຂົ້າໃນການເສີມຂະຫຍາຍສາຍພົວພັນມິດຕະພາບ ແລະ ການຮ່ວມມືອັນດີລະຫວ່າງ ສປປ ລາວ ແລະ ປະເທດເພື່ອນມິດ ໃຫ້ແຕກດອກອອກຜົນຍິ່ງໆຂຶ້ນ, ຊຸກຍູ້ການຈັດຕັ້ງປະຕິບັດບັນດາເອກະສານຮ່ວມມືຕ່າງໆ ທີ່ທັງສອງຝ່າຍໄດ້ລົງນາມຮ່ວມກັນໃຫ້ປາກົດຜົນເປັນຮູບປະທຳ, ຊຸກຍູ້ການພົບປະແລກປ່ຽນ ແລະ ການໄປມາຫາສູ່ກັນລະຫວ່າງການນຳທັງສອງຂັ້ນສູງ ແລະ ປະຊາຊົນດ້ວຍກັນ. ຍາດແຍ່ງເອົາການຮ່ວມມື ແລະ ການສະໜັບສະໜູນຊ່ວຍເຫຼືອທາງດ້ານຕ່າງໆຈາກສາກົນ. ໃຫ້ເອົາໃຈໃສ່ໂຄສະນາຂົນຂວາຍບັນດານັກລົງທຶນ, ນັກທຸລະກິດ ແລະ ນັກທ່ອງທ່ຽວຕ່າງປະເທດ ໃຫ້ເຂົ້າມາ ສປປ ລາວ ຫຼາຍຂຶ້ນ ເພື່ອນຳເອົາຜົນປະໂຫຍດສູງສຸດມາສູ່ປະຊາຊົນລາວບັນດາເຜົ່າ, ປະກອບສ່ວນຢ່າງຕາໜ້າເຂົ້າໃນການພັດທະນາເສດຖະກິດສັງຄົມຂອງ ສປປ ລາວ, ໃນການລຶບລ້າງຄວາມທຸກຍາກໃຫ້ແກ່ປະຊາຊົນລາວ ແລະ ໃຫ້ສາມາດນຳພາປະເທດຊາດຫຼຸດພົ້ນອອກຈາກສະຖານະພາບດ້ອຍພັດທະນາໃນປີ 2026 ຕາມເປົ້າໝາຍທີ່ວາງໄວ້. ເຈົ້າ ຍັງຄົງຢູ່ກ່ຽວກັບເລື່ອງການທູດກັນຕໍ່ເຈົ້າທ່ານຜູ້ຊົມ. ມາເບິ່ງໃນຂ່າວໆນີ້ກໍຄືທ່ານ ຄຳພອຍ ວັນນະສານ ຮອງປະທານສູນກາງແນວລາວສ້າງຊາດ ຫຼືວ່າ ສນຊ ແມ່ນພ້ອມດ້ວຍຄະນະກໍໄດ້ເຂົ້າພົບປະອວຍພອນທ່ານນາງ ຟາງຫົງ ເອກອັກຄະລັດຖະທູດ ສປ ຈີນ ປະຈຳ ສປປ ລາວ ແລະ ພະນັກງານສະຖານທູດຈີນ ເນື່ອງໃນໂອກາດວັນປີໃໝ່ຈີນ. ສະຖານທູດ ສປ ຈີນ ປະຈຳ ສປປ ລາວ. ທ່ານຮອງປະທານ ສນຊ ໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ທ່ານເອກອັກຄະລັດຖະທູດ ສປ ຈີນ ປະຈຳ ສປປ ລາວ ທີ່ໄດ້ປະກອບສ່ວນວຽກງານການພົວພັນຮ່ວມມືອັນຍິ່ງໃຫຍ່ລະຫວ່າງສອງປະເທດ ລາວ ແລະ ຈີນ ຕະຫຼອດໄລຍະທີ່ຜ່ານມາ ແລະ ທ່ານຮອງປະທານ ສນຊ ກໍໄດ້ກ່າວອວຍພອນໄຊອັນປະເສີດເນື່ອງໃນໂອກາດສະເຫຼີມສະຫຼອງບຸນປີໃໝ່ປະຈຳປີ 2026 ແກ່ທ່ານເອກອັກຄະລັດຖະທູດຈີນປະຈຳ ສປປ ລາວ ພ້ອມດ້ວຍພະນັກງານສະຖານທູດ ໃຫ້ຈົ່ງມີຄວາມຜາສຸກ ແລະ ປະສົບຜົນສຳເລັດໃນພາລະກິດທີ່ມີກຽດສະຫງ່າຂອງຕົນ, ພ້ອມທັງອວຍພອນໃຫ້ສາຍພົວພັນມິດຕະພາບລາວ-ຈີນ ໝັ້ນຄົງທະນົງແກ່ນຕະຫຼອດໄປ. ໂອກາດດຽວກັນ, ທ່ານນາງ ຟາງຫົງ ກໍໄດ້ສະແດງຄວາມຍິນດີຕ້ອນຮັບຄະນະ ແລະ ຂອບໃຈເປັນຢ່າງຍິ່ງຕໍ່ທ່ານຮອງປະທານ ສນຊ ພ້ອມດ້ວຍຄະນະ ທີ່ໄດ້ເຂົ້າພົບປະຢ້ຽມຢາມ ແລະ ອວຍພອນໃນຄັ້ງນີ້. ພ້ອມຢືນຢັນທີ່ຈະສືບຕໍ່ໃຫ້ການສະໜັບສະໜູນຮ່ວມມືເພີ່ມພູນຄູນສ້າງສາຍພົວພັນອັນດີງາມທີ່ມີມູນເຊື້ອມາຕັ້ງແຕ່ດົນນານ ໃຫ້ເກີດດອກອອກຜົນຍິ່ງໆຂຶ້ນໄປ.